ເອົາ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາວິວເຮືອນພີ່ນ້ອງເຮົາເນາະ, ລາວແປງຢູ່. ໂອ້ ງາມເລີຍນີ້ນະ, ແປງຊິແລ້ວແລ້ວ. So this is a house right here ຢູ່ນີ້ເນາະ. ສະບາຍດີເອື້ອຍ. ສະບາຍດີ. ເອື້ອຍຍິງເດ້ນີ້ເນາະ, ມາຢູ່ລາວ ພີ່ນ້ອງເຮົາ. ເອີຍ ສະບາຍດີດາວເລີ. ສະບາຍດີກ່ອນລູກ. ສະບາຍດີຮາວ. ເອີ ພໍ່ເຮົາ ອ້າຍ ແມ່ນ ອ້າຍ ອ້າຍ ພໍ່ລາວເປັນພໍ່ອ້າຍເຮົາ. ລູກເອື້ອຍ ລູກນ້ອງ. ແມ່ນ ແມ່ນ ພີ່ນ້ອງກັນ. ແລ້ວກໍມາເບິ່ງເຮືອນ. ໂອ້ ຝົນຕົກເນາະ ເຫັນເນາະ. ແມ່ນ. ອູ້ ຄັກ. ເອີ ເຮືອນນີ້ເຮັດມາຈັກປີແລ້ວນີ້ນະ? ໂອ້ຍ 2-3 ປີກັບນີ້ເດ້. 2-3 ປີແລ້ວວະນີ້ນະ. ໂອ້ ຝົນຕົກຕິ ຊ່ວງຝົນ ຈັ່ງວ່າ ເອີ ຊ່ວງຝົນນະ. ຕັດຫຼັງຄາ ຫ້ວຍ ຕັດອັນນີ້ ຝົນກໍຮົ່ວໃສ່. ເອີ ພາກັນໄປເລາະເບິ່ງແດ່ຕິ ມີຫຍັງຢູ່ໃນນັ້ນນະ. ຮະ ເລາະເບິ່ງໃສ ຄືເຮືອນ ເລາະເບິ່ງໃສ. ແມ່ນ ເລາະເບິ່ງໜອງ ເລາະເບິ່ງອີ່ຫຍັງຫັ້ນແຫຼະ. ເອີ ເລາະເບິ່ງ. ອູ້ ຄັກເດ້ນີ້ນະ. ຄັກຢູ່ບໍ່? ໂອ້ ຄັກ ໃຫຍ່ກໍພໍດີເນາະ ເປັນ ພໍດີຢູ່ ເປັນເຮືອນ ເປັນ ມີລູກສອງກັບ ເພາະວ່າສວນກໍ ອັນຫຍັງກໍໃຫຍ່ເດ້ນະ. ໂຊລາ ເພິ່ນນະ ເຮັດຫຍັງກັນຫັ້ນນະ? ວ້າ ນີ້ເນາະ. ໂອ້ ນ້ຳທີ່ເກືອປາ ທີ່ເກືອປາ. ບໍ່ທັນໄດ້ເກືອປາ. ມີປາຫຍັງນີ້ເອື້ອຍ? ມີປາຫຍັງນີ້? ສະບາຍດີ ພວກເຈົ້າເຮັດຫຍັງນີ້? ເອີ ໂອ້ ຫ້ອງນ້ຳເດ້ນີ້ນະ. ວ້າ ນີ້ເນາະ ງາມເດ້ນີ້ ເຮັດໃໝ່ເບິດນີ້. ເອີ ຫ້ອງນ້ຳເຮັດເອງເດ້ຫັ້ນ. ເຮັດເອງບໍ່ຫັ້ນນະ? ໂອ້ ບໍ່ນີ້ປານໃດເດ້. ຄັກ ເອີ. ພຸ້ນນະ ໜອງປາ. ຝົນຕົກມາຢູ່ບໍ່ປາ. ເອີ ໂອ້ ໃບຕັດໃສ່ແລ້ວຫັ້ນນະເອື້ອຍ. ແມ່ນ ເຮົາອະນາໄມສວນເດ້. ອໍ ໃບກ້ວຍມັນນີ້ ເຮົາກໍເອົາລົງໃຫ້ປາກິນ. ປາກິນຊັ້ນບໍ່? ປາມັນກໍກິນໄດ້ ເປື່ອຍ ມັນເປັນຝຸ່ນ ປາມັນກໍແຫບກິນເອງມັນ. ໂອ້ ເຫັນບໍ່ ມັນຊິເບິດແລ້ວນີ້ ມັນແຫບ. Make it useful. ໂອ້ ຕົວມັນກິນ ເອີ ສະຫຼາດເນາະ. ໂອ້ຍ ລະວັງເດີເຈົ້າເດີ ພວກເຈົ້າ. ບໍ່ຖືກເລື່ອງ ໂທມາແຕ່ໂຮງຮຽນ. ໂອ້ ພຸ້ນນະ ມາແວ່ເລີຍ. ປາບັກໃຫຍ່ຫຼາຍໆເນາະ. ໃຫຍ່ ເຂົາປີ້ງແລ້ວກໍມີຫຼາຍ. ແມ່ນຫວາ? ປາ ນີ້ເນາະ ງາມເດ້ນີ້ເດີ. ນີ້ເນາະ ຝົນຕົກໃສ່. ເອື້ອຍມາຈາກໃສ? ບ້ານມາຈາກໃສ? ອໍ ຢູ່ດອນຫວາຍພຸ້ນຕິ ທາງວັດດອນຫວາຍ ທາງປາກເຊ. ແມ່ນ ທາງແຂວງຈຳປາສັກພຸ້ນ. ຟັງສຽງກໍຮູ້ນະ ແຕ່ປາກເຊ ເວົ້າລາວຟັງຊັດດອກ. ເອີ ແມ່ກໍຍັງຢູ່ຫັ້ນເນາະ ອ້າຍຍັງຢູ່. ແມ່ນ. ມີແຕ່ເອື້ອຍມາຢູ່ຄົນດຽວ. ມາຢູ່ພີ້ ມາຢູ່ນຳຜົວເດ້ ຜົວມາຢູ່ວຽງພີ້. ຜົວຢູ່ວຽງເນາະ. ມາພໍ້ກັນຈາກຜົວຢູ່ພີ້ ກໍເລີຍຢູ່ພີ້. ແລ້ວເຮົາກໍເລີຍມາລາວ ແລ້ວເຈີລາວເລີຍ. ລາວເປັນຜູ້ສະປອນເຊີເຮົາອອກທຳອິດພຸ້ນແຫຼະ ໄປຮັບເຮົາ ຊື້ອາຫານອີ່ຫຍັງໄປໃຫ້ເຮົາແຕ່ທຳອິດພຸ້ນແຫຼະລາວ. ໂອ້ ຂອບໃຈຫຼາຍໆເດີ. ເອີ ຖິ້ມກໍບໍ່ແມ່ນເດ້ ພີ່ນ້ອງ ບໍ່ມີກໍໄດ້ຊ່ອຍກັນໄປຊັ້ນແຫຼະ. ເອີ ເອື້ອຍນ້ອງເຮັດຈັ່ງໃດ? ເອີ ມື້ນີ້ຕົ້ນໝາກກ້ວຍອີ່ຫຍັງ. ໂອ້ ໝາກກ້ວຍກໍເປັນເດ້ເນາະ ໝາກກ້ວຍ ເປັນໄດ໋. ອັນນີ້ຫຼາຍລຸ້ນແດ່ ຈະມັນບໍ່ຢາກງາມ ລຸ້ນທຳອິດຫັ້ນງາມຢູ່. ແມ່ນ ໝາກອີ່ຫຍັງແຖວຫັ້ນນະ? ໝາກມ່ວງບໍ່ ຫຼືໝາກອີ່ຫຍັງ? ເປັນໝາກ ໝາກມ່ວງເລີຍ ເປັນໝາກ ມັນເປັນໝາກນ້ອຍໆ ຕົ້ນນ້ອຍໆກໍເປັນໝາກ. ເປັນຈັ່ງໃດເນາະ? ຕົ້ນນ້ອຍໆກໍເປັນໝາກ. ນີ້ກໍໃບ ບໍ່ແມ່ນໃບຂິວ ຕົ້ນໝາກນາວ ຕົ້ນໝາກນາວເນາະ. ແມ່ນ ຕົ້ນໝາກນາວ. ໂອ້ ມີ ມີບົ້ງຫວາ? ມີບົ້ງ. ແມ່ນ ບົ້ງກິນໃບຈົນຊິເບິດນະຫະ. ເອີ ຄືບໍ່ສີດຢາອີ່ຫຍັງນີ້? ປາມັນເປັນທຳມະຊາດເລີຍ. ເອີ ເບິ່ງປາພຸ້ນນະ ປາມາກິນເຂົ້າເມື່ອກີ້ນີ້ ແລ້ວຝົນຕົກໃສ່ອີກແລ້ວນີ້. ວ້າຍ ຕົວແຕນ ລະວັງເດີ. ເອີ ບໍ່ມີຄົນມາເຮັດນັ້ນເນາະ. ເຮົານີ້ ອຸ້ຍ ຊິວ່າຈັ່ງໃດກັບແຕນຫັ້ນ ຢ່າມາຈອດຕາ. ຕົ້ນໝາກໄຜ່ອີ່ຫຍັງ ໝາກໄຜ່ຄືກັນເນາະ. ໜໍ່ໄຜ່ ເອີ ເປັນໜໍ່ເດ້ທາງເບື້ອງ. ລະວັງເດັກນ້ອຍເດີ ເດ້ ໜໍ່ທາງເບື້ອງ ຍ່າງໄປເບິ່ງ. ຢູ່ໃສ? ໃນເບື້ອງ ທາງເບື້ອງສວນ ທາງເບື້ອງພີ້. ເອີ ໄປ ເກີດໜໍ່ໄດ້ໃດ. ໂອ້ ງາມເດ້ນີ້ເອື້ອຍເດີ. ຮະ? ງາມເດ້ນີ້. ອາກາດດີແທ້ຫັ້ນ ລົມມາ. ເອີ ນີ້ຕົ້ນມະຂາມອີກຕານີ້. ແມ່ນ. ໂອ້ ຕົວນັ້ນກໍຊິງໄຂ່ປູກ ເດັກເຮົາກັນ ແກງກໍໄດ້ນີ້ແຫຼະນີ້ນະ ນີ້ ວົງໜໍ່ແຫຼະ. ໂອ້ ພຸ້ນນະ. ເອີ ແກງໜໍ່ໄມ້ເນາະ. ແມ່ນ. ມ່ນ ແກງໜໍ່ໄມ້ ແລ້ວກໍປີ້ງປາ ແຕ່ວ່າມາຢູ່ ກິນຂອງລາວໆແບບເຮົາເລີຍເນຍ. ສວນ ໄປຍ່າງອ້ອມເລີຍເນາະ ເນາະ ອັນນີ້ໜໍ່ໄມ້ຄືກັນເດ້ນີ້ເນາະ. ແມ່ນ ໂອ້ ຂຶ້ນສູງມາເດນີ້. ໂອ້ ພຸ້ນນະ ຕົ້ນໝາກຫຸ່ງອີກ ໂອ້ ກິນຄັກເລີຍເນາະ. ຊິໄດ້ກິນໝາກຫຸ່ງໄດ້ 2-3 ປີນີ້ເນາະ. ເປັນແລ້ວເດ້ນີ້ ຫາກໍເປັນໝາກໜຶ່ງ. ອີຫຍັງນີ້ນະ ໝາກມ່ວງ ຄືບໍ່ສີດຢາມັນເລີຍເນາະ. ບໍ່ ແບບທຳມະຊາດເລີຍແຫຼະ. ຕົ້ນໜ້ອຍໆເນາະ ກໍເປັນເດ້. ສຸກແລ້ວເດ້ ສຸກແລ້ວຕິບໍ່ນີ້ນະ ນີ້ສຸກແລ້ວ ຊິສຸກ ສຸກແລ້ວ. ແມງໄມ້ໄປຕອດ ປ້າ ໝາກດຽວກໍເປັນເນາະ. ຕັກກະແຕນເພິ່ນນະ ຕົ້ນໄຜ່. ໂອ້ ກຳລັງເຮັດ 2 ປີບໍ່ນີ້ເອີຍ. ໃສ? ເຮືອນນີ້ນະ. ເຮືອນນີ້ບໍ່? ດິນນີ້ນະ ຊື້ມາໄດ້ 2 ປີແລ້ວລະ. ໂອ້ ດິນຊື້ຫຼາຍໆປີແລ້ວດິນຫະ. ອໍ ກຳລັງມາສ້າງ ແມ່ນ ແຕ່ແບບສ້າງຢູ່. ເຮົາກໍມີງົບສ່ຳໃດກໍຄ່ອຍເຮັດຄ່ອຍສ້າງໄປຫັ້ນນະ. ແມ່ນ ກໍບໍ່ມີຫຼາຍເນາະ ກໍພໍເຮັດໄປຫັ້ນເນາະ. ບໍ່ໄດ້ ອັນນີ້ເດ້ ລ້ຽງລູກກໍສອງຄົນເດ້. ຕົກ ລອຍບໍ່ເປັນເດ້ນີ້. ອັນນີ້ໃສ່ອັນນີ້ ລອຍບໍ່ເປັນ. ໂອ້ ຊິເປັນໝາກຫຸ່ງແຫຼະເອື້ອຍ ຕົ້ນໜ້ອຍໆນີ້ນະ ຄືຄັກແທ້ເນາະ. ເປັນໝາກຫຸ່ງຜູ້ທີ່ຕົ້ນນັ້ນນະ. ແມ່ນຫວາ? ອາດຈະບໍ່ແມ່ນໝາກ ແມ່ນເປັນດອກຊື່ ລະວັງເດີເຈົ້າເດີ ຂ້ອຍລອຍບໍ່ເປັນ. ລອຍນ້ຳຍັງເປັນຢູ່ ຕົວນີ້ ລອຍນ້ຳເປັນບໍ່ຈະ? ບໍ່ ເອົາໝາກອືມາປູກໃສ່ນີ້ ມັນຄື ໂອ້ ໝາກອືເດ້ນີ້ເນາະ. Pumpkin right here ແລ້ວກໍ another papaya tree ໝາກອືອີກ. ໂອ້ ເປັນແບບທຳມະຊາດເລີຍນີ້ ຄັກ. ມັກຢູ່ບໍ່? ໂອ້ ຄັກເດ້ນີ້. ຕົ້ນອີຫຍັງນີ້ນະ? ຕົ້ນໝາກສີດາບໍ່? ຕົ້ນໝາກເດື່ອຕົວນີ້. ໝາກເດື່ອ. ໝາກເດື່ອບ້ານເຮົາ ແບບເດື່ອເຂົາກິນໝ້ຽງຫັ້ນເດ້. ອໍ ໂອ້ ຄັກເລີຍ. ໂອ້ ພຸ້ນນະ ປາ ຕົວນີ້ກໍຕົ້ນຜັກກະເລົາຂົມຕົວນີ້ ຜັກກະເລົາບ້ານເຮົາເອີ້ນນີ້. ອໍ ຜັກກະເລົາຂົມ. ຜັກກະເລົາຂົມກິນກັບລາບປາ. ອໍ ໃສ່ເຮົາວ່າເດ້. ອໍ ຂົມແຮງ. ຂົມນັ້ນແຫຼະ ຂົມຊື່ແຫຼະ ສະເລົາຂົມ. ກິນບໍ່ໄດ້. ຕົ້ນໝາກຫຸ່ງ ໂອ້ ອັນນີ້ໝາກສີດາ. ອັນນີ້ໝາກອີຫຍັງ? ມັນເປັນແລ້ວບໍ່ນີ້? ມັນໝາກລິນໄມ້ຕິຫະ ບໍ່ທັນໄດ້. ມັນບໍ່ທັນເປັນໝາກ ແມ່ນ ຕົວນີ້ມັນກຳລັງຊິແບບ ກຳລັງຊິຖອກປີຫັ້ນນະ. ອໍ ກຳລັງຊິເລີ່ມຖອກປີເປັນພວງກ້ວຍ. ອໍ ນະ ສວນ ໄປ ພາໄປເບິ່ງຫ້ອງແດ່ ເປັນຈັ່ງໃດ? ຫ້ອງກໍຍັງບໍ່ທັນໄດ້ແລ້ວ. ມັນກໍຢາກມາຍຸມາຍະແດ່ໄດ໋ເທິງນີ້. Yeah. So, you know, it's not done yet, so it's just ແບບນີ້ 'cause ແມ່ນວ່າໂຊນປະເທດເຮືອນຄົວນີ້ ເຮັດ ເປັນ ອໍ ເປັນ that's the kitchen right here ເປັນເຮືອນຄົວ so ເຮັດເອງ It's, yeah. ບໍ່ໄດ້ຈ້າງຊ່າງ ວ່າເຮັດເອງເດ້. It's unfinished ຂອງ she don't have fund to finish it, you know, so she want me to come do review on it, so maybe anybody that wanna donate and help her get the roof on so the water don't fall in the house. I mean, you could get with me if you guys wanna help donate, help her get her house fixed done. She got two kids. ຫ້ອງອີຫຍັງນີ້ເອື້ອຍຢູ່ນີ້? ຕົວນີ້ບໍ່? ແມ່ນ. ຕົວນີ້ມັນເປັນອັນຫ້ອງນ້ຳ ຫ້ອງນ້ຳທາງເບື້ອງໃນ. ຫ້ອງນ້ຳບໍ່ນີ້? ມັນກໍບໍ່ກວ້າງປານໃດ ພື້ນທີ່ເຮົາຫຼາຍເດ້ ກໍໄດ້ເຮັດສ່ຳນີ້. This is the restroom right here. So it's unfinished, you know, 'cause she don't have fund to finish it. That's the thing. So she want me to help her, maybe get some donation in to help her get some fund in so she could finish it and have her family come stay in here. ຫຼັງຄາພຸ້ນນະ. Yeah, she need ຕ້ອງການຫຼັງຄາເນາະເອື້ອຍເນາະ. ແມ່ນ. ແມ່ນ. ນີ້ກໍໃຫຍ່ກໍງາມຄັບ ເຮັດແລ້ວນີ້ແຮ່ງຊິງາມເນາະ. ໃສ່ປູນ ເຮົາບໍ່ມີຫຼັງຄານີ້ ຊຸມຈັ່ງຊີ້ນີ້ນະ. ຝົນຖືກເນາະ ມັນເປັນໜ້າເປັນຫຍັງ ໄມ້ເຮົາມັນຈະ ມັນຊິເປັນສີບໍ່ງາມ ຄືບໍ່ທາສີມັນນຽນກ່ອນ ເນາະ. ເຮົາບໍ່ທັນແລ້ວເດ້. ອໍ ແມ່ນ. ທາສີກັນນ້ຳຫຍັງເນາະ ມັນເປັນສີຂູດເອົາ ຂູດມັນເນາະ. ແມ່ນ ຂູດແລ້ວເຮົາກໍທາສີໃສ່ ຂູດເອົາ ກໍໄດ້ເລີຍ. ໂອ້ ງາມ ເຮັດແລ້ວນີ້ຊິງາມເລີຍນີ້. So ຕ້ອງການແຕ່ຫຼັງຄານີ້ ຫຼັງຄາໃສ່ນີ້ກໍຊິແລ້ວ. ອີຫຍັງ ຊິເຮັດຫຍັງຢູ່ເທິງນີ້ເອື້ອຍ? ໃສ? ນີ້ ເທິງມັນເປັນອີຫຍັງ? ເປັນຫຼັງຄາເລີຍ. ແມ່ນກະໂຄງຫຼັງຄາເຮົາເດ້ ຕົວນັ້ນມັນເປັນເສົາຄ້ຳທາງກາງນີ້. ອໍ ທາງກາງ ເຮົາບໍ່ໄດ້ເອົາອອກ ເຮົາບໍ່ ຊ່າງເຂົາບໍ່ໄດ້ແກະໃໝ່. ໂອ້ ໂຄ້ງຊິລົງມານີ້. ແມ່ນ ແມ່ນລະ ແມ່ນລະ. ອໍ ຕ້ອງມີຂັບທາງກາງນີ້ ເຮົາກໍຊິລົງມາ. ອໍ ແມ່ນ ອໍ ໂອ້ ແລ້ວນີ້ຊິງາມເລີຍນີ້ ເປັນຫ້ອງໜຶ່ງອີກນີ້. ຫ້ອງພວກເຈົ້າບໍ່ນີ້ ຫຼືຫ້ອງເດັກນ້ອຍຕົວນີ້? ຫ້ອງເຮັດໄວ້ອັນນີ້ຊື່ໆນີ້ ໄວ້ຮັບແຂກຮັບຫຍັງນີ້ແຫຼະ. ອໍ ຖ້າມີແຂກ ແມ່ນ ມາ ມີລູກ ແຕ່ວ່າລູກເຮົານີ້ກໍສອງຄົນບັດນີ້. ອໍ ຈັກຊິຮອດໃສ. ແມ່ນ ເຮັດໄປຕາມງົບ. ເຮັດພໍມີເງິນເທື່ອເລັກເທື່ອໜ້ອຍ ເຮັດໄປເທື່ອເລັກເທື່ອໜ້ອຍ ມັນຍັງບໍ່ທັນແລ້ວເທື່ອນີ້. ແມ່ນ ກໍ ອັນນີ້ກໍໃຫຍ່ ນີ້ເປັນຫ້ອງເຈົ້າເລີຍເນາະ. ແມ່ນແຫຼະ. ກໍຫ້ອງນ້ຳ. ໂອ້ ນ້ຳມີໃນໂຕເລີຍ. It's the restroom right here. ມັນກໍກວ້າງແບບໜຶ່ງ ອາໄສວ່າອັນນີ້ ກໍພໍອາບນ້ຳ ພໍອັນນັ້ນໄດ້ຫັ້ນແຫຼະ. So it's tiny, it's unfinished, so need a rooftop. ອັນນີ້ຄ່າອາຄານ ຄ່າມັນພ້ອມເລີຍ. ອໍ ມັນກະເຮັດໄປແລ້ວກະ ຄັນເຮົາໄດ້ໃສ່ຫຼັງຄາແລ້ວມັນກະໂອເຄເນາະ. ແມ່ນ ໃສ່ຫຼັງຄາ. ດຽວເຮົາມາເບິ່ງຣີວິວຂອງພີ່ນ້ອງເຮົາ ລາວກໍບໍ່ໄດ້ເຮັດງານເນາະ ມີລູກສອງ ມີແຕ່ຜົວເຮັດງານ ລາວກໍເບິ່ງລູກ ລາວກໍເຮັດເທື່ອເລັກເທື່ອໜ້ອຍໄປ ພໍສ່ຳນີ້ແຫຼະ. ແລ້ວລາວຖາມເຮົາມາເຮັດຣີວິວເຮືອນລາວ ແລ້ວພໍໃຫ້ພີ່ນ້ອງມີກາ ຄັນແບບຢາກໂດເນດຊ່ອຍລາວ ພໍເຮັດໃຫ້ມັນແລ້ວ ນີ້ ໃສ່ແດດມີຝົນເນາະ. ຊິຍ້າຍມາຢູ່ ດຽວນີ້ອາໄສຢູ່ນຳພີ່ນ້ອງຢູ່ນີ້ເນາະ. ແມ່ນລະ ເຮົາກໍເກງໃຈເພິ່ນເນາະ. ເກງໃຈເພິ່ນ ກໍຢາກມາຢູ່ເປັນສ່ວນໂຕຕົວເອງ ແບບ ຈັ່ງມີອີ່ຫຍັງ ສຸລະບໍ່ ອີ່ຫຍັງເຂົາວ່າ. ເຮົາໄດ້ມາຢູ່ສ່ວນຕົວຂອງຕົວເອງນະ ເຮົາກໍຄ່ອຍທຳມາຫາກິນ ຊອກວຽກເຮັດໄປນະ. ແມ່ນ ແມ່ນ ແບບມັນກໍສະດວກຢ່າງໜຶ່ງ. ເຈົ້າເຄີຍຮຽນເຮັດອາຫານແມ່ນບໍ່? ແມ່ນນະ. ອໍ ເຮັດອາຫານ ຮຽນອາຫານ ຈົບປຸງແຕ່ງເດ້. ອໍ ກໍເຄີຍໄປຢູ່ຮ້ານອາຫານຢູ່ ແຕ່ວ່າເຮົາຢູ່ໃນເມືອງແຕ່ກີ້ເນາະ. ບັດນີ້ສ້າງຄອບຄົວແລ້ວກໍອອກມາຢູ່ກັບຜົວ ບັດນີ້ກໍລ້ຽງລູກ ກໍບໍ່ໄດ້ໄປເຮັດໂຕນັ້ນເລີຍ. ຄັນເຮົາໄປມັນກໍຍາກ ເພາະວ່າຮ້ານອາຫານເຮົາສ່ວນຫຼາຍຈະເຮັດກາງຄືນແມ່ນບໍ່? ຮ້ານອາຫານເຂົາເຮັດນະ. ບັດນີ້ເຮົາກໍຍາກຄອບຄົວ ລູກກໍສອງຄົນ ບັດນີ້ບໍ່ມີຜູ້ຊ່ວຍເດ້ ມີແຕ່ລ້ຽງສອງຜົວເມຍລ້ຽງລູກເອງ. ແມ່ນ ແມ່ນ ເຮົາໄປຝາກໂຮງຮຽນກໍໄດ້ແຕ່ກາງເວັນແມ່ນບໍ່ລະ ກາງຄືນເຮົາກໍຕ້ອງໄດ້ເບິ່ງ ກິນຢາຂອງກິນລູກອີກ ພາລະຫຼາຍກໍໄດ້ຢຸດກ່ອນ ບໍ່ໄດ້ເຮັດງານ. ມີແຕ່ຜົວເຮັດກັນ ເງິນເດືອນກໍບໍ່ແມ່ນຊິສູງປານໃດ ເວົ້າວ່າ ລູກກໍສອງຄົນເດ້ ເມຍບໍ່ໄດ້ເຮັດຫຍັງ ອາໄສແຕ່ກິນນຳຜົວເງິນເດືອນທາງດຽວ ມັນກໍບໍ່ໄຫວ ກໍມາສ້າງບ້ານນີ້ແດ່. ມາເຮັດບ້ານ ເຮັດເທື່ອເລັກເທື່ອໜ້ອຍ. ແມ່ນ ເຮັດມາ 2 ປີໄດ້ສ່ຳນີ້ແຫຼະ you know. ກໍຖືວ່າໂອເຄຢູ່ເນາະ. ໂອເຄຢູ່ ລາວຢາກເຮັດແລ້ວໄວໆນີ້ແຫຼະ. ຢ່າງໜ້ອຍເຮົາມີຫຼັງຄາ ມັນກໍຍັງໄຄ ເຮົາບິດແດດບິດຝົນຫັ້ນນະ ພໍໄດ້ຫຼົບແດດຫຼົບຝົນໄດ້. ແມ່ນ ອາຫານລາວແຊບ ແຊບຫຼາຍ ລາວເຮັດມື້ນັ້ນມາເຮັດ ເຮັດລາບເຮັດອີ່ຫຍັງໃຫ້ເຮົາກິນ ແຊບ ສຸດຍອດເລີຍແຫຼະ. ເຮັດອາຫານແຊບເລີຍ. ຈັກໜ້ອຍກໍເປີດຮ້ານອາຫານຕົວເອງຫັ້ນເດ້ ກໍຊັ້ນ. ເຮົາພັດມັກໃນລະນີ້ແນ່ເນາະ ໄປຮຽນມັນກໍແບບ ມັນກໍເຂົ້າໂອເຄເລີຍນະ. ມັກເຮັດອາຫານເດ້ ມັກແປງແນວຢູ່ແນວກິນ. ມັກເຮັດກິນຫັ້ນແຫຼະເນາະ. ແມ່ນ ແມ່ນລະ ມັກເຮັດກິນ. ເຮັດກິນເຮັດຫຍັງແຊບເບິດນະ. ແລ້ວກໍນີ້ແຫຼະ ເຮືອນເພິ່ນນີ້ແຫຼະ ມາບິວ ມາບິວນີ້ແຫຼະ. ກໍ ໂອ້ ກໍງາມຢູ່ເດ້ ຄັນເຮັດແລ້ວ ທາສີອີ່ຫຍັງໜ້ອຍເນາະ. ໄປພີ່ນ້ອງ ນີ້ກໍ living room right here. ມີລູກສາມແລ້ວໃນຕານີ້ເນາະ. ແມ່ນ ລູກສາມ. ດຽວມີສອງ ເລີຍເອົາ ລູກບຸນທຳຜູ້ໜຶ່ງ. ເອົາຫຼານມາລ້ຽງ ເອົາຫຼານມາລ້ຽງ ເອົາເປັນລູກອີກເລີຍ. ເປັນລູກອີກເລີຍຕານີ້ ເພາະຜູ້ນັ້ນມີໝູ່ເນາະ. ແມ່ນ ພໍໄດ້ມີໝູ່ຜູ້ຍິງນຳກັນເດ້. ກໍງາມ ກໍ you know ກໍເຮັດເທື່ອເລັກເທື່ອໜ້ອຍໄປຫັ້ນແຫຼະ. So ຢາກມີຫຍັງບອກພີ່ນ້ອງຢູ່ບໍ່ເອີຍ ວ່າ ຝາກຕິດຕາມເນາະ ເຟສຂອງບ່າວຄຳ. ແມ່ນ. ຝາກກົດໄລກົດແຊ YouTube ເຮົາ YouTube ແດ່ ຈັ່ງໃດກໍເປັນກຳລັງໃຈໃຫ້. ແມ່ນ. ແລ້ວກໍຝາກ FC ທັງຫຼາຍເດີ ໃຜທີ່ແບບຢາກບໍລິຈາກ ຢາກຊ່ວຍເຫຼືອເຮົາຫັ້ນ ກໍສາມາດອັນນີ້ໄດ້ ຊ່ອຍໄດ້ແບບ ພໍ່ແມ່ພີ່ນ້ອງຢາກໂດເນດຊ່ອຍລາວເຮັດ ຢາກເຮັດຫຼັງຄານີ້ນະ So she's trying to get the roof done. So after the roof ພວກລາວຊິເຮັດສະຫຼວກເອງດອກ you know. So I mean, any donate be good, you know. So ເຮົາມາຊ່ອຍລາວ ມີແຕ່ຊ່ອຍສ່ຳນີ້ແຫຼະ ໄດ້ນີ້ ແລ້ວກໍຂອບໃຈເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ຈະຢຸດໄປກ່ອນ. Thanks everybody for following, like, comment, subscribe. Catch me in the next video. Thanks.